ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂ້າພະເຈົ້າ ສົມສະໜຸກ ວັນລາຄາລັກ ຂໍຕ້ອນຮັບເຂົ້າສູ່ການລາຍງານສະພາບອາກາດ ປະຈຳວັນທີ 31 ສິງຫາ 2018 ຈາກຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ແຈ້ງເຕືອນໄພນ້ຳຖ້ວມ. ເນື່ອງຈາກວ່າໄດ້ມີຝົນຕົກໜັກໃນໄລຍະຫຼາຍວັນຜ່ານມາຢູ່ເຂດພາກເໜືອຂອງປະເທດລາວ, ເຊິ່ງໄດ້ເຮັດໃຫ້ມີດິນເຈື່ອນ, ນ້ຳຖ້ວມຊຸ ແລະ ນ້ຳຖ້ວມອັ່ງຢູ່ເຂດພາກເໜືອ ແລະ ລະດັບນ້ຳງື່ມເຂດເວີນຄຳ, ເມືອງເກົ່າ, ນ້ຳຊັນ ໄດ້ຂຶ້ນສູງກາຍເຂດລະວັງໄພ. ສະເພາະລະດັບນ້ຳຂອງຢູ່ເຂດປາກຊັນ, ທ່າແຂກ, ນະຄອນໄກສອນພົມວິຫານ, ນະຄອນປາກເຊ ແລະ ແມ່ນ້ຳສາຂາເຂດມະຫາໄຊ, ເຊບັ້ງໄຟ ຍັງຢູ່ໃນລະດັບອັນຕະລາຍ ແລະ ຍັງສືບຕໍ່ຂຶ້ນສູງຢູ່ຕື່ມອີກ. ດັ່ງນັ້ນຈຶ່ງຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອຳນາດການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ທີ່ອາໄສຢູ່ລຽບຕາມແຄມແມ່ນ້ຳຂອງ, ເຂດກ້ອງເຂື່ອນນ້ຳງື່ມ, ເມືອງບໍລິຄັນ, ປາກຊັນ ແລະ ລ່ອງເຊບັ້ງໄຟ, ເມືອງມະຫາໄຊ, ທ່າແຂກ, ນະຄອນໄກສອນພົມວິຫານ ແລະ ນະຄອນປາກເຊ, ຈົ່ງຕິດຕາມລະດັບນ້ຳຢ່າງໃກ້ຊິດ ແລະ ເກັບມ້ຽນເຄື່ອນຍ້າຍວັດຖຸສິ່ງຂອງ ພ້ອມທັງສັດລ້ຽງໄປໄວ້ບ່ອນທີ່ສູງ ແລະ ປອດໄພ. ຂໍໃຫ້ຕິດຕາມຂ່າວພະຍາກອນອາກາດ ແລະ ລະດັບນ້ຳຈາກກົມອຸຕຸນິຍົມ ແລະ ອຸທົກກະສາດເປັນປະຈຳ. ພວກເຮົາມາຕິດຕາມສະພາບອາກາດນຳກັນເລີຍ, ໂດຍເລີ່ມຈາກຮູບພາບດາວທຽມ. ຮ່ອງຄວາມກົດດັນອາກາດຕ່ຳ ຫຼື ຮ່ອງຝົນ ຍັງສືບຕໍ່ພາດຜ່ານພາກເໜືອຫາພາກກາງຂອງປະເທດລາວ, ສົມທົບກັບກະແສລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມເປັນສ່ວນໃຫຍ່, ເຊິ່ງລັກສະນະເຊັ່ນນີ້ຈະເຮັດໃຫ້ມີຝົນຕົກໃນລະດັບຄ່ອຍຢູ່ໃນແຕ່ລະພາກ ແລະ ຕົກປານກາງຫາຕົກໜັກຢູ່ບາງທ້ອງຖິ່ນ ແຂວງພາກເໜືອຫາພາກກາງຢູ່ຕື່ມອີກ. ປະລິມານນ້ຳຝົນລວມ 24 ຊົ່ວໂມງຜ່ານມາ ໄດ້ມີຝົນຕົກໃນລະດັບຄ່ອຍຫາປານກາງຢູ່ໃນແຕ່ລະພາກ ແລະ ຕົກໜັກຢູ່ແຂວງຜົ້ງສາລີ, ຫົວພັນ, ຊຽງຂວາງ, ອຸດົມໄຊ, ເຂດເມືອງສິງ, ວຽງພູຄາ, ຫຼວງພະບາງ, ນະຄອນຫຼວງວຽງຈັນ, ແຂວງໄຊສົມບູນ, ແຂວງວຽງຈັນ, ເຂດຫຼັກ 20 ແລະ ເຂດພູພຽງບໍລະເວນ. ສະພາບລະດັບນ້ຳຂອງສຳລັບມື້ນີ້, ລະດັບນ້ຳຂອງແຕ່ເຂດພາກເໜືອລົງຫາພາກກາງ ແລະ ພາກໃຕ້, ລະດັບນ້ຳແມ່ນໄດ້ສູງເພີ່ມຂຶ້ນຢ່າງຕໍ່ເນື່ອງ. ສຳລັບເຂດນະຄອນໄກສອນພົມວິຫານ ແມ່ນຍັງຢູ່ໃນເຂດທີ່ເຝົ້າລະວັງໄພ. ສ່ວນລະດັບນ້ຳເຂດປາກຊັນ, ທ່າແຂກ, ນະຄອນປາກເຊ, ເຂດລ່ອງງື່ມ ແລະ ເຂດລ່ອງເຊບັ້ງໄຟ ມະຫາໄຊ, ລະດັບນ້ຳແມ່ນໄດ້ສູງຂຶ້ນກາຍເຂດລະວັງໄພແລ້ວ. ພວກເຮົາມາຕິດຕາມສະພາບອາກາດໃນແຕ່ລະພາກ ແຕ່ເວລາ 19 ໂມງແລງຂອງມື້ນີ້ຫາ 19 ໂມງແລງຂອງມື້ອື່ນ, ໂດຍເລີ່ມຈາກພາກເໜືອດ້ານຕາເວັນອອກ, ຍັງຈະມີຝົນຕົກ 95 ເປີເຊັນຂອງເນື້ອທີ່ ແລະ ຕົກໃນລະດັບປານກາງຫາຕົກໜັກຢູ່ບາງທ້ອງຖິ່ນ, ແຂວງຜົ້ງສາລີ, ຫົວພັນ ແລະ ຊຽງຂວາງ, ອຸນຫະພູມໃນລະຫວ່າງ 17 ຫາ 27 ອົງສາ. ພາກເໜືອດ້ານຕາເວັນຕົກ ຈະມີຝົນຕົກ 90 ເປີເຊັນຂອງເນື້ອທີ່ ແລະ ຕົກໃນລະດັບປານກາງຢູ່ບາງທ້ອງຖິ່ນ, ແຂວງອຸດົມໄຊ, ຫຼວງນ້ຳທາ, ບໍ່ແກ້ວ ແລະ ຫຼວງພະບາງ, ອຸນຫະພູມໃນລະຫວ່າງ 20 ຫາ 31 ອົງສາ. ສຳລັບນະຄອນຫຼວງວຽງຈັນ ຈະມີຝົນຕົກ 75 ເປີເຊັນຂອງເນື້ອທີ່ ແລະ ຕົກໃນລະດັບປານກາງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 24 ຫາ 29 ອົງສາ. ພາກກາງ ຈະມີຝົນຕົກ 90 ເປີເຊັນຂອງເນື້ອທີ່ ແລະ ຕົກໃນລະດັບປານກາງຢູ່ບາງທ້ອງຖິ່ນ, ແຂວງວຽງຈັນ, ບໍລິຄຳໄຊ ແລະ ຄຳມ່ວນ, ອຸນຫະພູມໃນລະຫວ່າງ 21 ຫາ 30 ອົງສາ. ພາກໃຕ້ ຈະມີຝົນຕົກ 90 ເປີເຊັນຂອງເນື້ອທີ່ ແລະ ຕົກໃນລະດັບປານກາງ ເພາະມີລົມພັດແຮງຢູ່ບາງທ້ອງຖິ່ນ, ແຂວງຈຳປາສັກ ແລະ ອັດຕະປື, ອຸນຫະພູມໃນລະຫວ່າງ 21 ຫາ 30 ອົງສາ. ພະຍາກອນລະດັບນ້ຳຂອງສຳລັບມື້ອື່ນ, ນະຄອນຫຼວງພະບາງ 15 ແມັດ 51, ນະຄອນຫຼວງວຽງຈັນ 10 ແມັດ 7, ປາກຊັນ 14 ແມັດ 18, ທ່າແຂກ 13 ແມັດ 90, ນະຄອນໄກສອນພົມວິຫານ 11 ແມັດ 86 ແລະ ນະຄອນປາກເຊ 12 ແມັດ 36 ຊັງຕີແມັດ. ທ່ານຜູ້ຊົມທີ່ເຄົາລົບ, ທ່ານສາມາດຕິດຕາມຂ່າວພະຍາກອນອາກາດ ແລະ ແຈ້ງເຕືອນໄພໄດ້ຈາກກົມອຸຕຸນິຍົມ ແລະ ອຸທົກກະສາດ ໂດຍເຂົ້າໄປເບິ່ງຜ່ານທາງເຟສບຸກ ຫຼື ຢູທູບຂອງທາງການກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ທ່ານສາມາດຕິດຕາມຂ່າວພະຍາກອນອາກາດໄດ້ຕື່ມອີກໃນມື້ອື່ນ. ສຳລັບມື້ນີ້ຂ້າພະເຈົ້າຂໍລາໄປກ່ອນ. ສະບາຍດີ.